ອາຈານ ເວລາອັນໂຕຂຽນນີ້ແມ່ນອັນທຳອິດ ໜ້າທຳອິດກ່ອນໝູ່ ເມື່ອເຮົາຂຽນແມ່ນໂຕທຳອິດແມ່ນເຮົາຕ້ອງຂຽນໂຕພິມໃຫຍ່ກ່ອນ ແລ້ວອັນທີສອງມາ ເວລາເຮົາຈຳເຮັດ ເຮົາຂຽນຕໍ່ໄປຂຽນໂຕພິມໃຫຍ່ ແລ້ວອັນທີສາມມາ ຊື່ຂອງຄົນຕ້ອງໃສ່ໂຕພິມໃຫຍ່ ແລ້ວອັນທີສີ່ມາ ຊື່ຂອງອັນຕົວເມືອງ ຫຼືວ່າຊື່ຂອງເມືອງຕົວນັ້ນໃສ່ໂຕພິມໃຫຍ່. ອາຈານວ່າຕົວທີ່ໃສ່ຊື່ໝົດແລ້ວ ແລ້ວອະທິບາຍອັນທີໜຶ່ງແມ່ນ ຖ້າສົມມຸດວ່າຂ້ອຍເປັນນັກຮຽນ ເຈົ້າເປັນຜູ້ສາວຄົນນັ້ນເປັນນັກຮຽນ ຄືດຽວແມ່ນເຮົາໃສ່ວ່າ ສົມມຸດວ່າພວກເຮົາເປັນນັກຮຽນ ຜູ້ນັ້ນເປັນນັກຮຽນ ເຮົາຖືວ່າໃສ່ວ່າ đều, đều là sinh viên. ຄວາມໝາຍຂອງມັນນີ້ ມັນຄືກັນ ແຕ່ວ່າເຮົາຂຽນແຕກຕ່າງ. ເຂົ້າໃຈເນາະ? ຄືກັນ ສອງຄົນເຂົາເຮັດຄືກັນ ວ່າມັກຄືກັນ ແຕ່ວ່າຜູ້ຕົວດຽວຄືກັນ ແຕ່ວ່າເຂົາຂຽນຕ່າງກັນ. ຄືກັນ ຄືດຽວກັນ.